ສະບາຍດີພີ່ນ້ອງ ມື້ນີ້ເຮົາກະມາອັນນີ້ເນາະພີ່ນ້ອງ ເພາະວ່າໃນວັດເຮົາມີງານເນາະ. ແລະ ກັບຜູ້ເຖົ້າ 30 ໂຕນັ້ນເປັນສີ່ແພັກເຂົ້າສານ 5 ກິໂລ ອາຫານ 8 ກິໂລ. ອະນຸໂມທະນາບຸນນຳພີ່ນ້ອງ ໂຮງທານກະມີຫຼາຍໂຮງທານເນາະ. ແລະກະມີແມ່ແກ້ວ ລຳໂຫ ພ້ອມຄອບຄົວ 20 ບາດ ແມ່ແກ້ວ ລຳໂຫ ພ້ອມຄອບຄົວ 50 ກີບ ແມ່ແກ້ວ ລຳໂຫ ພີ່ນ້ອງ ໂຮງທານໂຕໜ້າກະມີໂຮງທານນ້ຳ ລູກຊີ້ນ ອີ່ຫຍັງຫຼາຍຢ່າງເລີຍພີ່ນ້ອງ. ນາງຟ້າ ລຳໂຫ 10,000 ກີບ ແມ່ກອງທິບ ລຳໂຫ 120 ບາດ. ຢູ່ໃສລະອີແມ່? ຢູ່ໃສລະອີແມ່ນະ? ສາທຸ ອະນຸໂມທະນາບຸນເດີ ແມ່ສົມບັດ ນາງການ 20,000 ກີບ ແມ່ຄຳມາ ນາງການ 20,000 ກີບ ສາທຸ. ນີ້ຕຽງນີ້ ນີ້ເດ້ລູກເຈົ້າ ໄດ້ແລ້ວຫຳ ໄດ້ແລ້ວບໍ່? ຢູ່ໃສ ເຫັນບໍ່? ເອົານຳລາວໄດ້ໄໝ? ເປັນຫຍັງ? ເຫັນບໍ່ ໄຟຟ້ານະ? ເອົາລູກ ເອົາຄົນລະເຈີ ກາເຟໄປໃສ? ພີ່ນ້ອງ ເອົານ້ຳຊົງ ໄປໃສແມ່ຫັ້ນນະ? ໄປທາງໃດແມ່? ໂຮງທານກະມີສາມສີ່ຫ້າໂຮງທານພຸ້ນເນາະພີ່ນ້ອງ. ໄຟຟ້າ ນີ້ເນາະພີ່ນ້ອງ ໂຮງທານ ທາງພຸ້ນນະ ລູກຊີ້ນກັບນ້ຳເນາະພີ່ນ້ອງ. ຊ່ວງຫຼາຍນະ ນ້ຳຫຼາຍກວ່າເນາະ ທາງນີ້ກະຍັງນີ້ ລູກຊີ້ນນະ ທາງນີ້ກະນ້ຳເນາະ ທາງນີ້ກະຍັງ ໄຟຟ້າກະກິນລູກຊີ້ນ ໃນຕໍ່ກະມາເນາະ. ໄປ ມັນຄາຄໍເດີ ເດີ ກິນເປັນແທ້ນາງ. ນີ້ເນາະພີ່ນ້ອງ ໂຮງທານມາໃໝ່ເນາະ ຂົ້ວໝີ່ ວ່າແຕ່ມາກະຫຸ້ມ ມີແຕ່ຄົນຫຸ້ມ. ເນາະ ທາງຜູ້ນະເບິດແລ້ວເນາະພີ່ນ້ອງ. ໄຟຟ້າກະມີແຕ່ອັນນັ້ນ ເພື່ອນ ຮ້ອຍ ຕາຍຂ້ອຍນະ ຊາວລະຖົງ. ດຽວຟັງ ເອົາ ເຮົາຊິເອົາໃສ່ແມ່ນຳຫັ້ນແຫຼະ ໝົດແລ້ວ. ໂອ້ຍ ລູກຊິເຮັດຫຍັງ ມັນເປື້ອນເດ້. ຂອງອັນໂຮງທານພີ່ນ້ອງເອີຍ. ດຽວເຮົາຊິໃສ່ ໂຕນີ້ກັບໂຕນີ້ມັນຄົນລະອັນນະ. ເອີ ຄົນລະເຊບ. ໄປເລີຍ ກິນຂອງຂ້ອຍນະ. ເຮັດຫຍັງຂ້ອຍຈັກ ກິນຫຍັງ ໂຕນີ້ມັນເບິດແລ້ວ ເອົາອອກຊະ. ເອົາອອກ ເທົ່າໃດເບິດ ເອົາອອກ. ເອົາມາປິດໃຫ້ກູພາຕົນເບິດນຳ. ໂອ້ ໂຮງທານພີ່ນ້ອງເອີຍ ຈົນບໍ່ເຫັນຫົວ. ໂຮງທານນ້ຳຫວານ ນ້ຳຫວານ ນ້ຳກາເຟ ແລະ ກິນຢູ່ນີ້ ແລ້ວເອົາຄົນໃໝ່ເດີ. ອ້າວ ນີ້ເນາະພີ່ນ້ອງ ຄົນກຳລັງຫຼາຍ ກະດຽວໄປ ໄຟຟ້າກະມີແຕ່ກິນພີ່ນ້ອງເອີຍ ລົງມາກິນສະເພາະອັນນີ້ ຍັງບໍ່ໄດ້ນອນເລີຍເນາະ. ເກັບມາແຕ່ໄລຍະ ສູ້ຫາທຸກຢ່າງມາເນາະ ແຊວໆ ພີ່ນ້ອງ. ຍັງແຕ່ໂຮງທານຄົນຈີນເຂົາກຳລັງມາຈາກສະຫວັນນະເຂດ. ຍັງອີກເນາະພີ່ນ້ອງ ໂຮງທານກະຍັງບໍ່ໄດ້ມາເບິດເນາະ ເທນ້ຳກະຈົນວ່າເຫຼືອເນາະພີ່ນ້ອງ. ຢູ່ເທິງຜູ້ກະຫຼາຍເນາະ ຢູ່ຫົວແຈກ. ໄຟຟ້າ ເສື້ອຈົນເປື້ອນເບິດແລ້ວນີ້ ເອົາແຂນໃສ່ແມ່ລູກ ເອົາແຂນໃສ່ແມ່ ເອົາໃສ່ແຂນໃສ່ເສື້ອໄວ້ ໄປ ໄປເລີຍເດີ. ດື້. ນີ້ເນາະພີ່ນ້ອງ ມາຢູ່ໃນໂຮງທານໜຶ່ງເນາະ ເປັນໂຮງທານເຂົ້າຈີ່ເນາະພີ່ນ້ອງ ມາແຕ່ສະຫວັນພຸ້ນເນາະ. ຄົນກະຈົນວ່າຫຸ້ມເຕັມຢູ່ເນາະ. ໃສ່ແລ້ວ ໃສ່ເປັນຫຍັງເຂົາຊິເວົ້າ ຕາຍບໍ່ຕາຍ ມຶງກໍຍັງໃສ່ ຕໍ່ຄິວໃຫ້ເຮົາຄົນຫຸ້ມ. ຍັງບໍ່ໄດ້ໃສ່ນົມ. ວ່າແຕ່ລົງເນາະ ພີ່ນ້ອງ ຄົນກໍຫຸ້ມເນາະ. ໄຟຟ້າລົງມານຳພີ່ນ້ອງ. ບໍ່ທັນໃສ່ຄົນນຸ່ງກ່ອນເອົາມາ. ໄປ ໄປຕໍ່ ໄປຕໍ່ ສະບາຍດີແດ່ ທຸຈ້າດູ ທຸຈ້າ ທຸຈ້າ. ຢາກໄປໃສນີ້ນະ ມັນແດດ ໄປ. ຕອນນີ້ກໍຄຶ້ມຝົນ ກໍຄຶ້ມຝົນມາແລ້ວພີ່ນ້ອງ ຝົນຕົກຫິ້ງຢູ່ ແຕ່ວ່າບໍ່ໄດ້ແຮງ. ແມ່ຄ້າກໍມີແຕ່ກິນເນາະ ເຂົ້າຈີ່ກໍຍັງບໍ່ໄດ້ເບິດເນາະ ໂຮງທານຕອນນີ້. ໄດ້ແລ້ວ ເອົາແມ່ນຳເຂົາເຈົ້ານະ. ເອົາໄປຕຸກໄປເລີຍບາດນີ້ປູ ຮຽບຮ້ອຍ. ຝົນຕົກແລ້ວເນາະ. ແມ່ ເສື້ອສີຂາວຈົນ ເສື້ອສີຂາວຈົນເປັນສີອັນນີ້. ອ້າວ ມັນກໍບໍ່ໄດ້ຂາຍຫຼາຍຄົນ ຂາຍຜູ້ດຽວພໍ. ແມ່ ເອົາໃນແພງ ນຳເຂົາຫັ້ນແຫຼະ. ແລ້ວຢ່າກິນຫຼາຍເລີຍລູກ ພໍແລ້ວ. ໝູ່ຫຼາຍຄົນແລ້ວ ເອົາເລື່ອງຂວດໜຶ່ງກ່ອນ ເນາະ ມາປັນກັນໄດ້. ຄົນກຳລັງອັນນັ້ນນະ. ພີ່ນ້ອງ ໂຮງທານກະແລມເນາະ ຕອນນີ້ເນາະ ໜ້າກາງໝູ່ເລີຍ ຄົນຫຸ້ມຈົນເຕັມເນາະ ຈະບໍ່ມີຫວັງເຂົາເອົາເລີຍ. ຕອນນີ້ກະຢາດນ້ຳອີ່ຫຍັງແລ້ວແຫຼະເນາະ ຄົນກະເລີ່ມຢາກເມືອແລ້ວ. ດຽວເຮົາຊິເອົາກະແລມກ່ອນ.